ສະບາຍດີພວກຫຼານໝົດທຸກຄົນ, ສາວຄູເອງມີຊື່ວ່າ ມີນາລອນ ພິມມະສີ ແລະ ມື້ນີ້ສາວຄູຈະພາພວກຫຼານໄປອ່ານນິທານ, ເຊິ່ງນິທານເລື່ອງນີ້ມີຊື່ວ່າ ເປັນຫຍັງຈຶ່ງບໍ່ແຕກໜໍ່? ນິທານເລື່ອງນີ້ແຕ່ງໂດຍອົງການ Room to Read ແລະ ແຕ້ມໂດຍ ນິວົງ ແສງສະກຸນ. ກ່ອນທີ່ເຮົາຈະໄປອ່ານນິທານ, ເຮົາມາເບິ່ງຮູບພາບກ່ອນ. ພວກຫຼານເຫັນຮູບຫຍັງແດ່? ເຫັນເດັກຍິງ, ເຫັນເດັກຊາຍ, ເຂົາເຈົ້າກຳລັງເຮັດຫຍັງ? ເຂົາອາດຈະກຳລັງປູກຕົ້ນໄມ້ເນາະ. ແລ້ວພວກຫຼານເດ? ພວກຫຼານເຄີຍປູກຕົ້ນໄມ້ບໍ່? ບາງຄົນກໍເຄີຍປູກຕົ້ນໝາກຖົ່ວ, ບາງຄົນກໍເຄີຍປູກຕົ້ນໝາກມ່ວງເນາະ. ບັດນີ້ເຮົາມາເບິ່ງໜ້າຕໍ່ໄປນຳກັນ. ພວກຫຼານເຫັນຮູບຫຍັງອີກແດ່? ເຫັນຕົ້ນໄມ້ເນາະ. ເຫັນຫຍັງອີກ? ເຫັນບົວຫົດນ້ຳ ແລ້ວກະເຫັນຕາເວັນ. ແລ້ວພວກຫຼານລອງເດົາເບິ່ງດູວ່າ ນິທານເລື່ອງນີ້ຊິເວົ້າກ່ຽວກັບຫຍັງ? ອ້າວ ມັນຊິເປັນຄືພວກຫຼານຄິດບໍ່? ເຮົາໄປອ່ານຕໍ່ນຳກັນເລີຍ. ທ້າວສອນກ້າແກ່ນຖົ່ວຫຼາຍມື້ ແຕ່ບໍ່ແຕກໜໍ່ ຈຶ່ງໄປຖາມນາງນຸດ. ນາງນຸດຕອບວ່າ ນ້ອງກໍບໍ່ແນ່ໃຈ, ພວກເຮົາໄປຖາມພໍ່ຕູ້ເນາະ. ພໍ່ຕູ້ເອີຍ, ຫຼານກ້າແກ່ນຖົ່ວຫຼາຍມື້ແລ້ວ, ເປັນຫຍັງມັນຈຶ່ງບໍ່ແຕກໜໍ່? ແລ້ວພວກຫຼານຄິດວ່າ ພໍ່ຕູ້ຊິຮູ້ວິທີກ້າແກ່ນຖົ່ວບໍ່? ອ້າວ ມັນຊິເປັນຄືພວກຫຼານຄິດບໍ່? ເຮົາໄປອ່ານຕໍ່ນຳກັນອີກ. ພໍ່ຕູ້ຕອບວ່າ ພືດຕ້ອງການດິນ, ນ້ຳ, ຝຸ່ນ ແລະ ແສງແດດ. ສອນ ແລະ ນຸດພາກັນລອງກ້າແກ່ນຖົ່ວອີກເທື່ອໜຶ່ງ. ແລ້ວພວກຫຼານຄິດວ່າເທື່ອນີ້ເຂົາເຈົ້າຊິກ້າແກ່ນຖົ່ວໄດ້ບໍ່? ອ້າວ ມັນຊິເປັນຄືພວກຫຼານຄິດບໍ່? ເຮົາໄປອ່ານຕໍ່ນຳກັນອີກເນາະ. ສອນກ້າແກ່ນຖົ່ວໃສ່ບ່ອນຮົ່ມ, ສ່ວນນຸດກ້າແກ່ນຖົ່ວໃສ່ບ່ອນທີ່ມີແສງແດດ. ໜຶ່ງອາທິດຕໍ່ມາ, ແກ່ນຖົ່ວຂອງນຸດກໍແຕກໜໍ່, ທັງໃຫຍ່ທັງງາມ. ແລ້ວພວກຫຼານຄິດວ່າຂອງທ້າວສອນເດ ຊິເປັນແນວໃດ? ອ້າວ ມັນຊິເປັນຄືພວກຫຼານຄິດບໍ່? ເຮົາໄປອ່ານຕໍ່ອີກເລີຍ. ສອນສົງໄສຈຶ່ງໄປຖາມພໍ່ຕູ້ອີກວ່າ ເປັນຫຍັງແກ່ນຖົ່ວຫຼານຈຶ່ງບໍ່ແຕກໜໍ່? ໂອ້ ຫຼານເອີຍ, ພືດຕ້ອງການດິນ, ນ້ຳ, ຝຸ່ນ ແລະ ແສງແດດພຽງພໍ ຈຶ່ງແຕກໜໍ່ ແລະ ໃຫຍ່. ໂອ້ ຫຼານເຂົ້າໃຈແລ້ວ. ແກ່ນຖົ່ວຂອງຫຼານບໍ່ແຕກໜໍ່ ຍ້ອນບໍ່ຖືກແສງແດດ. ອ້າວ ເປັນຈັ່ງໃດພວກຫຼານ ມ່ວນບໍ່? ບັດນີ້ສາວຄູຂໍຖາມຄືນອີກແດ່ເນາະວ່າ ນິທານເລື່ອງນີ້ຕອນທຳອິດ ເປັນຫຍັງແກ່ນຖົ່ວຂອງສອນ ແລະ ນຸດຈຶ່ງບໍ່ແຕກໜໍ່? ອ້າວ ກໍຍ້ອນວ່າເຂົາເຈົ້າຍັງບໍ່ຮູ້ວິທີປູກເທື່ອເນາະ. ແລະ ຕໍ່ໄປພວກເຂົາເຮັດແນວໃດ? ພວກເຂົາໄປຖາມວິທີປູກຈາກພໍ່ຕູ້ຂອງພວກເຂົາເນາະ. ແລະ ນິທານເລື່ອງນີ້ເດ ພວກຫຼານໄດ້ຮຽນຮູ້ຫຍັງແດ່? ອ້າວ ເຮົາໄດ້ຮຽນຮູ້ວິທີການປູກແກ່ນຖົ່ວໃຫ້ແຕກໜໍ່ເນາະ. ຂອບໃຈພວກຫຼານຫຼາຍໆ ທີ່ມາຮ່ວມອ່ານນິທານກັບສາວຄູ. ພົບກັນໃໝ່ໃນໂອກາດໜ້າ. ບາຍບາຍ.